ປີຊົງແມ່ນຫຍັງ? ປີຊົງຕ້ອງແກ້ແນວໃດ? ດຽວຄລິບນີ້ເຮົາມີຄຳຕອບ. ສະບາຍດີ ມື້ນີ້ເນາະ ທີມງານເຮົາ ທີມງານໂກໂກ້ລາວ ຊິພານ້ອງປາເນາະ ມາແກ້ປີຊົງ. ດຽວຜູ້ໃດຢາກຮູ້ວ່າແກ້ປີຊົງຕ້ອງແກ້ຈັ່ງໃດ ມາ ເຂົ້າມາເບິ່ງນຳພວກເຮົາເລີຍ. ກ່ອນທີ່ພວກເຮົາຈະມາແກ້ປີຊົງ, ທຸກຄົນຮູ້ແລ້ວບໍ່ວ່າປີຊົງແມ່ນຫຍັງ ແລະ ເຮົາຈະແກ້ແນວໃດ? ປີຊົງແມ່ນປີທາງໂຫລາສາດຂອງຈີນ ທີ່ມີອິດທິພົນຕໍ່ຄວາມເຊື່ອຂອງຊາວໄທ ແລະ ຊາວລາວເຊື້ອສາຍຈີນຢ່າງຫຼວງຫຼາຍ. ເຊິ່ງຄຳວ່າຊົງນັ້ນ ພາສາຈີນແປວ່າການປະທະ ຫຼື ຕຳ. ເວົ້າແບບງ່າຍໆ, ປີຊົງໝາຍເຖິງປີທີ່ດວງຊະຕາຂອງບຸກຄົນນັ້ນອາດເກີດການປ່ຽນແປງຄັ້ງຍິ່ງໃຫຍ່ ແລະ ມີອຸປະສັກຂັດຂວາງ. ເຊິ່ງປີຊົງຈະໄດ້ແບ່ງອອກເປັນສອງປະເພດຄື ຊົງ 100% ແລະ ຊົງຮ່ວມ. ໃນປີ 2026 ນີ້ ຊົງ 100% ໄດ້ແກ່ປີໜູ ຫຼືວ່າປີຊວດນັ້ນເອງ, ສ່ວນປີຊົງຮ່ວມຈະໄດ້ແກ່ປີມ້າ, ກະຕ່າຍ, ໄກ່. ດຽວຖ້າກ່ອນເນາະ ປ່ຽນຄິວຖ້າ ຊ່ວງນີ້ຈະຄົນຫຼາຍເດ. ຂັ້ນຕອນທຳອິດແມ່ນເຮົາຈະມາຢູ່ທີ່ຈຸດລົງທະບຽນ. ໃນຈຸດນີ້ເພິ່ນຈະມີເຈ້ຍໃຫ້ຂຽນ ແລະ ທຸກຄົນສາມາດຂຽນຂໍ້ມູນສ່ວນຕົວຂອງຕົວເອງລົງໄປ. ຖ້າໃຜຂຽນບໍ່ເປັນກໍຈະມີເຈົ້າໜ້າທີ່ໃຫ້ຄຳແນະນຳ. ຕອນນີ້ເນາະ ເຮົາກໍຍ່າງມາຮອດທີ່ຫ້ອງເບີ 3 ແລ້ວ, ດຽວເຮົາຊິເຂົ້າມາແກ້ປີຊົງນຳກັນ. ຫຼັງຈາກທຸກຄົນຮອດຫ້ອງເບີ 3 ແລ້ວ, ໃຫ້ທຸກຄົນຍ່າງໄປຫາເທບພະເຈົ້າຜູ້ຄຸ້ມຄອງດວງຊະຕາ. ຫຼັງຈາກນັ້ນແມ່ນໄຕ້ທູບສາມດອກ ແລະ ອ່ານຄຳແກ້ປີຊົງຕາມເຈ້ຍໃບສີແດງທີ່ເຮົາໄດ້. ຫຼັງຈາກອ່ານສິ້ນສຸດແລ້ວ ແມ່ນໃຫ້ທຸກຄົນນຳເຈ້ຍໃບສີແດງທີ່ເຮົາໄດ້ປັດຂຶ້ນລົງໂຕເອງຈຳນວນ 12 ຄັ້ງ. ຫຼັງຈາກເອົາເຈ້ຍມາປັດໂຕເປັນທີ່ຮຽບຮ້ອຍແລ້ວ, ໃຫ້ທຸກຄົນນຳທູບມາປັກໄວ້ບ່ອນທີ່ເພິ່ນກຳນົດໃຫ້ ແລ້ວກໍວາງເຈ້ຍຢູ່ທີ່ໂຕະເບີ 3. ຫຼັງຈາກນັ້ນກໍເປັນອັນສິ້ນສຸດພິທີ. ເປັນຈັ່ງໃດນ້ອງປາ ໄປແກ້ປີຊົງມາແລ້ວເປັນຈັ່ງໃດ? ໂອ້ຍ ບອກເລີຍວ່າຮູ້ສຶກສະບາຍໃຈຂຶ້ນເລີຍ ຮູ້ສຶກວ່າເຮົາໂລ່ງອົກໂລ່ງໃຈທີ່ເຮົາໄດ້ມາຈັບສິ່ງທີ່ບໍ່ດີອອກຈາກໂຕ. ແລ້ວກະຢາກບອກວ່າເນາະ ເຮົານີ້ ວ່າເຮົາຈະເປັນສາສະໜາພຸດ ຫຼືວ່າສາສະໜາໃດໆກໍຕາມ ເຮົາກໍສາມາດມາແກ້ປີຊົງ ຫຼືວ່າເຮັດໄດ້ວິທີເລີຍ ທີ່ວ່າເຮົາຢາກເອົາບຸນເຂົ້າມາໃນໂຕເຮົາ ແລ້ວກະຮັບຕ້ອນຮັບໃນປີນີ້ເນາະ. ແລ້ວກະຖ້າວ່າຜູ້ໃດຢາກມາແກ້ປີຊົງ ແມ່ນແນະນຳໃຫ້ມາວັດກິດຸຜາແດງເດີ. ໂອເຄ ມື້ນີ້ກະເຮົາກະສະບາຍໃຈແລ້ວເນາະ. ແມ່ນໆ ໂອເຄ ໂອເຄ. ນີ້ຄືຄວາມຮູ້ສຶກຂອງນ້ອງປາຫຼັງຈາກທີ່ໄດ້ມາແກ້ປີຊົງແລ້ວ. ນອກຈາກນີ້ ພວກເຮົາຍັງໄດ້ມາໂອ້ລົມກັບບັນດາທ່ານທີ່ມາແກ້ປີຊົງເຊັ່ນດຽວກັນ, ເຊິ່ງທຸກຄົນກໍເຫັນວ່າຫຼັງຈາກທີ່ໄດ້ແກ້ປີຊົງແລ້ວ ກໍມີຄວາມຮູ້ສຶກສະບາຍໃຈ ແລະ ອຸ່ນໃຈ ແລະ ມີຄວາມເຊື່ອໃນແບບດຽວກັນ. ສຳລັບພິທີການແກ້ປີຊົງແມ່ນຈະເລີ່ມຕັ້ງແຕ່ມື້ນີ້ຈົນເຖິງວັນທີ 25 ເດືອນກຸມພາ. ສຳລັບທ່ານໃດທີ່ເກີດກົງກັບປີຊົງ ປີດັ່ງທີ່ພວກເຮົາແຈ້ງມາຂ້າງເທິງນີ້ ກໍສາມາດເຂົ້າມາແກ້ໄດ້ທີ່ວັດດົງປ່າແຫຼບ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເຊິ່ງເປັນວັດຈີນ. ດຽວພວກເຮົາຊິປັກໂລເຄຊັນໄວ້ໃຫ້ຂ້າງລຸ່ມນີ້ເດີ.